ເຫັນຈໍໆແລ້ວພີ່ນ້ອງເອີຍ. ສອງໂຕມັນກຳລັງຫາກິນຕາມຫ້ວຍ. ບໍ່ເຫັນວ່າເປັນຫຍັງວ່າໂຕໃຫຍ່ແທ້. ສອງ ມັນບໍ່ຢາກເຫັນໃນກອງຊອງນະ. ນີ້ ຂົນມັນກໍຊິບໍ່ເຫັນຢ້ານນີ້ ກະຈາຍເລີຍເທື່ອນີ້ນະ. ດີແຕ່ບໍ່ຖືກບໍ່ຮຽງນີ້ ແຕ່ບໍ່ຮຽງຍິງນີ້. ຕອນນີ້ຮອດເຊແລ້ວພີ່ນ້ອງເອີຍ ເອົາເຄື່ອງເອົາຂອງລົງຮຽບຮ້ອຍ. ສະບາຍດີພີ່ນ້ອງ ສະບາຍດີຕອນແລງໆ. ຕອນນີ້ກໍປະມານ 5 ໂມງປາຍແລ້ວພີ່ນ້ອງ ບໍ່ຮູ້ວ່າຊິຄ່ຳຫຼືບໍ່. ລົງປ່າສອງຄົນກັບສາວມອນ. ສະບາຍດີບ່າວພັງ. ສະບາຍດີ. ສະບາຍດີພິມ. ສະບາຍດີ. ພິມກໍເພິ່ນຍັງບໍ່ພ້ອມ ບ່າວພັງກໍຍັງບໍ່ພ້ອມ ຍັງ ມື້ອື່ນເຈົ້າຊິລົງໄປຫາບໍ່? ເບິ່ງກ່ອນ. ເບິ່ງກ່ອນເນາະ. ລົງກັບສາວມອນ ຈັ່ງໃດກໍຂອບໃຈພິມກັບບ່າວພັງ ຊ່ອຍເອົາເຄື່ອງລົງ ເພາະວ່າເຄື່ອງມັນຫຼາຍອີ່ຫຼີ ເພື່ອທີມງານລົງໄປຫາມື້ອື່ນ ແຕ່ວ່າເຮົາຊິລົງໄປມື້ນີ້ ເພາະວ່າເຮົາລົງກ່ອນແລ້ວກໍກັບກ່ອນນະ ເພາະວ່າອາໄສແຕ່ມື້ວັນສຸກນີ້ເຂົ້າປ່າ ວັນເສົາ ວັນທິດ ແລ້ວກໍກັບແບບນີ້ນະ ນອນໄດ້ສອງຄືນ ເພາະວ່າສາວມອນຍັງຄາສອນຢູ່. ນີ້ຄືບັນຍາກາດສົດໆຮ້ອນໆ ແກງລີນເລີຍພີ່ນ້ອງເອີຍ. ນີ້ ຊາວບ້ານກໍກຳລັງ ພຸ້ນ ທາງນັ້ນ ທາງນັ້ນກຳລັງໃສ່ເບັດໃສ່ມອງ. ເອົາ ໄປລຸ້ນນຳກັນ. ຂອບໃຈເດີ ບາຍ. ເດີນທາງປອດໄພ. ຄັນລົງມື້ອື່ນເອົາໝວກໃຫ້ແດ່ເດີ. ໂດຍ. ຫາເບິ່ງໝວກຢູ່ເຮືອນຫັ້ນ ຢູ່ຫ້ອງກໍໄດ້ໝວກ ມີກະແຈຢູ່ ກະແຈໃນຕູ້ນະ ເປີດໂລດຫ້ອງນະ. ໄປກັບສາວມອນ ໄປ ຈະພາອອກກ່ອນເຮີ້ຍ ພາອອກທາງນັ້ນກ່ອນ. ໄປແລ້ວເດ້ບາດນີ້ ປ່ຽນນ້ຳມັນເຄື່ອງຮຽບຮ້ອຍແລ້ວ. ຕຸກນ້ຳມັນເຄື່ອງ 80 ພັນ ເພາະວ່າຈັກນີ້ຕ້ອງເຂົ້າໃຈວ່າເວລາເຮົາໃຊ້ງານຕະຫຼອດນີ້ ເຮົາຕ້ອງດຸປ່ຽນນ້ຳມັນເຄື່ອງ. ຄັນບໍ່ເຂົ້າໃຈໂຕນີ້ແມ່ນມັນເພໄວ. ສະບາຍດີສາວມອນ. ເຂົ້າປ່າສອງຄົນເນາະ ເມືອເຖົ້າເດີ. ເຂົ້າປ່າໄປກັບສາວມອນນີ້ແຫຼະ. ເຫັນ FC ເວົ້າວ່າສາວມອນເປັນຫຍັງຄືບໍ່ຢາກເຂົ້າປ່າດຽວນີ້ນະ? ບໍ່ຢາກໄປແລ້ວ. ຂີ້ຄ້ານແລ້ວ. ບໍ່ແມ່ນວ່າບໍ່ຢາກໄປແລ້ວ ບໍ່ມີເວລາເນາະ. ອັນອາທິດຫຼັງໆ ອາທິດທຳອິດບໍ່ມານະ ເຮັດຫຍັງກໍດອງເນາະ ດອງພີ່ນ້ອງ. ອາທິດຕໍ່ມາລະກົດມັນ ອາທິດຕໍ່ມາລະບຸນຫັ້ນນະ ລະຄົນເກີດເອົາຊື່ໆ. ຕາມນັ້ນແຫຼະພີ່ນ້ອງເອີຍ ລາວກໍຢາກມາຢູ່ ແຕ່ວ່າວຽກລາວຫຼາຍ.ລະດູນີ້ເປັນລະດູທີ່ຊາວບ້ານເຂົາຈູດໄຮ່ຈູດປ່າ ເຮັດໃຫ້ອາກາດນະເປັນພິດພີ່ນ້ອງເອີຍ. ຮ້ອນແບບ ຮ້ອນແບບ ຮ້ອນເອົ້າເລີຍໄດ໋. ນອກຈາກເຮົາຢູ່ບ່ອນຕາມຫ້ວຍບໍ່ ຫຼືຕາມຕົ້ນໄມ້ໃຫຍ່ ມັນຈະໄຄກວ່າ. ແຕ່ເຮົານອນບ່ອນແຖວປ່າເລົ້າ ຕົ້ນໄມ້ນ້ອຍ ມັນຢູ່ຍາກອີ່ຫຼີ. ເບິ່ງນະ ເຂົາເຈົ້າຈູດນະ ກຸ້ມໆຢູ່ ທາງໃນເຂົາເຈົ້າກໍຈູດປ່າຈູດດົງຢູ່ດຽວນີ້ນະ ຈູດໄຮ່ຈູດສວນ ມືດຄຶ້ມເລີຍ ມັນເປັນໝອກໄປເລີຍນະ ເພາະວ່າຄວາມ ວາມມັນ ຈະໄດ້ວ່າຄວັນຂອງມັນ ການທີ່ເຂົາເຈົ້າຈູດປ່າຈູດດົງ ກັງຫັນລົມເຮົາບໍ່ເຫັນເລີຍ. ຕອນນີ້ມາຮອດວັງກວາງແລ້ວ ລົມຂຶ້ນຕອນນີ້ນະ ລົມຂຶ້ນແຕ່ບໍ່ແຮງປານໃດ ແຕ່ວ່າໃສ່ໂມງນີ້ໜ້າຈະຍາກຢູ່. ຕອນນີ້ໜ້າຈະໄດ້ເຄິ່ງແລ້ວ ໄດ້ເຄິ່ງທາງແລ້ວ ຖ້າວ່າພຸ້ນໜ້າຈະມືດແລ້ວແຫຼະ. ຂອງຢູ່ຂອງກິນເຮົາບໍ່ທັນມີ ແລ້ວກະຂອງກະບໍ່ຮູ້ຊິໃຊ້ທັນຫຼືບໍ່. ຄ່ຳໄວອີ່ຫຼີໃດ໋ ຕອນນີ້ໜ້າຈະ 6 ໂມງແລ້ວ. ໃກ້ຊິຮອດແລ້ວພີ່ນ້ອງເອີຍ ນອນ ເປົ້າໝາຍກໍຄືນອນວັງເຮົານອນລ່າສຸດນີ້ແຫຼະ. ບໍ່ໄດ້ເຂົ້າປ່າອາທິດໜຶ່ງ ອາກາດກໍປ່ຽນ. ອອກຈາກປ່າຕັ້ງແຕ່ມື້ວັນສຸກ ມື້ນີ້ເປັນມື້ວັນສຸກ ອາທິດຕໍ່ໄປອີກຈະໄດ້ເຂົ້າປ່າອີກ. ກວ່າຊິມາຮອດແຕ່ລະຄັ້ງນີ້ຊົ່ວໂມງປາຍ. ອໍ ຮຽບຮ້ອຍຈົນມືດແລ້ວບັດນີ້ ເພື່ອຮອດ ປິດຈັກພໍດີມືດ ບໍ່ຢາກເຫັນຫຍັງແລ້ວ. ສຽງລົມອູ້ໆຢູ່ ລົມຂຶ້ນ. ຈອດໃສນີ້ນະ? ຜູ້ຈອດຫັ້ນ ໄທເຂົ້າມາທາງນີ້. ມືດແລ້ວ ເອົ້າ ມືດແລ້ວພີ່ນ້ອງ ບໍ່ເຫັນຫຍັງ ຂໍເວລາເກັບເຄື່ອງກ່ອນ. ມາຕັດພາບຕອນນີ້ ໃສ່ມອງແລ້ວສອງດາງ ແລ້ວກໍເຄື່ອງກໍຂົນໄວ້ຢູ່ພີ້ຮຽບຮ້ອຍ ກໍຄືຕອນນີ້ຊິລຸຍໄປຫາກິນແລ້ວກັບສາວມອນນະ ເພາະວ່າມັນບໍ່ມີຫຍັງກິນອີ່ຫຼີພີ່ນ້ອງ. ມອງໃສ່ໄປຮອດພຸ້ນແຫຼະ ມັນມີລົມ ບໍ່ໄດ້ໃສ່ອີກສາມດາງ ສາມຫຼືສອງນີ້ແຫຼະ ຄັນວ່າອັນນັ້ນກໍຟັງເບິ່ງມື້ອື່ນອີກ ເພາະວ່າມັນກໍມີລົມແດ່ ແລ້ວກໍພາຍຍາກກາງຄືນນະ. ມາຮອດມື້ກີ້ນີ້ ບໍ່ເຫັນກໍເລັ່ງເອົາເຄື່ອງ ແລ້ວກໍເລັ່ງໃສ່ມອງເລີຍ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ. ຖ່າຍກໍມັນຖ່າຍຍາກກາງຄືນນະ ບໍ່ມີຄົນຖ່າຍ ຈັກສາວມອນຊິພາຍເຮືອ ຈັກບໍ່ເຫັນຈັບມອງ ຢ້ານກ້ອງຕົກກັບປານນັ້ນ. ຕອນນີ້ກໍຄືຊິພາກັນເລາະຫ້ວຍເນາະເຮີ້ຍເນາະ ເລາະຫ້ວຍ ແລ້ວກໍຄືຫາຈັບຂຽດ ແລ້ວກໍຫາຊ້ອນເອົາປາຊິວ ພໍໄດ້ໝົກ ພໍໄດ້ປົ່ນ. ປ້າ ຄືກະຫຼີໄດ໋ບັດນີ້ ສຸດ ເປັນຊຸດເລີຍບັດນີ້ ພາຍຂອງອີກ ຈັກຊິໝານບໍ່ໝານ. ຫຼາຍອີ່ຫຼີຜັກນີ້ ນີ້ໆໆ ສຸກແຊບນີ້. ຮະ? ອັນນີ້ນະ ເຂົາເອີ້ນຜັກແປ້ວນະ. ແມ່ມັກ ແມ່ມັກ ແມ່ມັກໄດ໋ຜັກນີ້. ບັກຫຼາຍໜຶ່ງ ກຳລັງງາມເນາະ ກຳລັງງາມເລີຍ. ເກັບມາ ງາມໆໜຶ່ງ ທີ່ຕຸ້ຍໜຶ່ງ ເກັບມາສຸບກິນ. ແມ່ມັກໄດ້ສຸບຜັກນະ ກິນນຳຂ້ອຍມື້ນັ້ນ. ໂອ້ ມັກ ມັກ. ນີ້ດອກກໍໜໍ່ໄມ້ເຈົ້າບໍ່ນະ? ສຸດເລີຍຕອນນີ້ ຫ້າກໍ. ມັນກໍອອກຄືກັນບໍ່? ອອກ. ເອົາໂທລະສັບໄປປະຢູ່ຫັ້ນເລີຍເດ້. ປະຫັ້ນແຫຼະ ຂ້ອຍກໍປະຫັ້ນແບບບໍ່ມີໃຜ. ໄປຜັກ ບັກຫຼາຍໜຶ່ງ. ຜັກອັນນີ້ກໍງາມ. ໄດ້ແລ້ວ ໂຕແລກຂອງເຮົາ ຜູ້ ກົບບັກໃຫຍ່ອີ່ຫຼີ ກົບໂຕແມ່. ມາແລ້ວ ມາແລ້ວ ມາແລ້ວ. ນີ້ ກວ່າຊິໄດ້ພີ່ນ້ອງເອີຍ ບໍ່ເຫັນໃສ່ ຍິງໃສ່ເອິກບໍ່ຕາຍ ຍິງລູກເອິກກໍບໍ່ຕາຍ ໄປຊ້ຳແຖວຕີນແຖວນີ້ອີກ ແຖວແອວມັນນະ ມັນຈຶ່ງຢູ່ ແຕ່ບໍ່ຕາຍຕົວນີ້. ໄດ້ແລ້ວ ໂຕບັກໃຫຍ່ອີ່ຫຼີ ປໍ ເຄິ່ງໂລ ຜັດກິນກໍແຊບ. ເກັບໂຕຜູ້ມັນ ກົບໂຕຜູ້ເອົາຜິດ ນັ້ນໆ ເຫັນບໍ່ ນັ້ນນະ ກົບນະ ໃສ ຜູ້ ໂຕຜູ້ ມື້ກີ້ນີ້ໂຕແມ່ ໂຕມື້ກີ້ນີ້ພາດສາມໂຕເລີຍ. ຈະເບິ່ງປາຊິວນະເຮີ້ຍ ປາຊິວນີ້ ໃສ ຈະເບິ່ງນີ້ນະ. ອໍ ຫຼາຍຢູ່ເນາະ ເສຍດາຍມັນຕາຍຫຼາຍເນາະ ເພິ່ນບໍ່ຕົກເນາະ. ຈຸ້ງເລີຍ ຄືບໍ່ເຫັນແມ່ມັນບັດນີ້ ຫຼາຍອີ່ຫຼີດອກພີ່ນ້ອງ ຜູ້ ໄດ້ກົບສອງໂຕ ເສຍດາຍໂຕໜຶ່ງໄດ້ຂາດ. ນີ້ ທາງນີ້ກໍ ໂອ້ ໂພດໂພປາຊິວນີ້ ບໍ່ແມ່ນປາຊິວໜວດເດ້. ແມ່ໜ້າຈະຢູ່ອັນພຸ້ນລະ ຢູ່ຖ້ຳ ໝານຢູ່ເນາະ. ໄດ້ກົບໂຕທີສອງ ສາວມອນວ່າບໍ່ເຄີຍຈັກເທື່ອ ການຂຽດໂດຍນີ້ ຄັ້ງແລກໃນຊີວິດວ່າຊັ້ນ. ເອົາແມ່ ໄດ້ກົບຈັກຫ້າໂຕ ເບິ່ງບັກເດືອນີ້ ກຳລັງສຸກ ໂຕສຸກໂຕຂຽວຢູ່ ບໍ່ຮູ້ວ່າມີແນວກິນຫຼືບໍ່ ເດີຈັ່ງເບິ່ງ. ຂຶ້ນໄປອີກໜ້ອຍໜຶ່ງກໍພໍແລ້ວ ເພາະວ່າຢ້ານສາວມອນຍາກ. ອາໂຍ ພີ່ນ້ອງເອີຍ ບໍ່ຮູ້ວ່າພາດໄດ້ຈັ່ງໃດນີ້. ກໍມັນນີ້ ບ່າວຮຽງຍິງໃສ່ນີ້ ຄິດວ່າມັນຖືກແລ້ວ ແລ່ນໃສ່ບ່າວຮຽງ ບ່າວຮຽງກໍຍູ້ເລີຍ. ປາດ ຮ້ອນລະດັບ 4-5 ໂລພຸ້ນ ສອງໂຕ ຍິງໃສ່ທັງເບິດປະມານຫ້າລູກນີ້ແຫຼະ. ໄລ່ໄປທາງພຸ້ນມັນງຽບ ທີ່ຈິງນະມັນບໍ່ມີທາງໄປ ບ່າວຮຽງກໍປະ ບັດໄປມັນກໍໄປຕໍ່ບາດນີ້ ມັນຄາຫ້ວຍຢູ່ພຸ້ນນະ. ອາໂກຍ ເຫັນຈໍ່ໆເລີຍພີ່ນ້ອງເອີຍ ສອງໂຕມັນກຳລັງຫາກິນຕາມຫ້ວຍ. ບ່າວຮຽງເຫັນວ່າ ເປັນຫຍັງວ່າໂຕໃຫຍ່ແທ້ ສອງ ມັນບໍ່ຢາກເຫັນໃນກອງສອງນະ. ນີ້ ຄົນມັນກໍຊິບໍ່ຮຽງຢ້ານນີ້ ກະຈາຍເລີຍເທື່ອນີ້ນະ. ດີແຕ່ບໍ່ຖືກບ່າວຮຽງນີ້ ຕອນບ່າວຮຽງຍິງນີ້. ພຸ້ ເຕັມເລີຍເທົ່ານັ້ນນະ ຄົນມັນນະ ພຸ້. ນີ້ ບ່າວຮຽງຢູ່ບ່ອນນີ້ນີ້ ນີ້ຄົນມັນນະ ນີ້ ອັນນີ້ຕຳໃສ່ບ່າວຮຽງເລີຍ ແຕ່ບໍ່ຖືກນ້ຳ. ນີ້ ນີ້ ນີ້ຂ້ອຍຍິງ ເຫັນບໍ່ ລູກປືນນີ້. ນີ້ ໂອ້ ແຖວຂ້ອຍຢູ່ນີ້ ນີ້ບ່ອນນີ້ກໍຢູ່ເນາະ. ແມ່ນ ໂດດໃສ່ເລີຍນີ້ ໂດດໃສ່ຂ້ອຍເລີຍ ເພາະມັນຢູ່ໃນພຸ້ນ. ຕອນມັນອອກມາເລີຍ ບ່າວຮຽງຍິງໃສ່ ເພາະວ່າໃສ່ລູກປືນສອງລູກນຳກັນ. ປໍ ມັນແລ່ນມາແຕ່ພຸ້ນກະທັນຫັນເລີຍ. ຄັນຂອງແບບມັນບໍ່ມີ ແບບວ່າບໍ່ມີຫຍັງວະ ເຂົາເອີ້ນນີ້ ບໍ່ມີນ້ຳນີ້ນະ ໜ້າຈະໄດ້ຈັບໄດ້ອູມຢູ່. ອັນນີ້ນ້ຳກະຈາຍຢູ່ມາແຕ່ພຸ້ນນະ ບ່າວຮຽງກະຍິງ ແຕ່ວ່າຖືກຢູ່ ບໍ່ຮູ້ວ່າຖືກຈຸດໃດ. ເບິ່ງນ້ຳມັນກະຫັກ ນີ້ ນີ້ ກຸດເລີຍ ບ່າວຮຽງຍິງນີ້ ນີ້ ເພາະວ່າລູກປືນໃສ່ເທື່ອດຽວນະ ສອງລູກເລີຍ. ນີ້ ບໍ່ແມ່ນຕົວນີ້. ປາດ ພີ່ນ້ອງເອີຍ ຜູ້ໄປເຮົາເຈົ້າຜູ້. ປາດ ໃຄແຕ່ບໍ່ຖືກເຈົ້າບໍ່? ບໍ່ ຂ້ອຍກໍຕົກໃຈຢູ່ວ່າຈະຖືກເຈົ້າ ບໍ່ ມັນໂດດໃສ່ເຈົ້າ ກໍຕົກໃຈແຮງເລີຍ. ໂດດ ມັນບໍ່ຢ້ານເລີຍ ຢູ່ກັບສາວມອນນັ້ນນະ. ຄັນບໍ່ຮຽງຄາ ບໍ່ຄາລຸມສາວມອນ ລຽບຮ້ອຍເລີຍ ເຕັມໆເລີຍ. ອັນນີ້ກໍຖືກຢູ່ ຖືກບໍ່ສອງໂຕ. ພາດໄດ້ຈັ່ງໃດວະ ພີ່ນ້ອງເອີຍນີ້ ເສຍດາຍເດ້. ອາຫານໃນໂຕບັກໃຫຍ່ ແບບນີ້ລະຍິງຮອນມານັ້ນສາມໂຕກໍບໍ່ໄດ້ເລີຍນີ້. ໂອ້ຍ ຄັນຂອງບໍ່ ມັນແບບບໍ່ເປັນຕາຢ້ານ ບໍ່ອັນຕະລາຍນະ ບໍ່ຮຽງເຂົ້າໄປຈັບເອົາຢູ່ໃນພຸ້ນແຫຼະ ຕອນຕັ້ງກອງຢູ່ນີ້ນະ. ໂຕໜຶ່ງນະ ບໍ່ຮຽງຍິງກອງນີ້ນີ້ ເບິດແຮງເລີຍພີ່ນ້ອງເອີຍ ບັດນີ້. ບໍ່ມີກຳລັງໃຈຢາກຫາກິນຕໍ່ແລ້ວບັດນີ້ ພໍສັດໃຫຍ່ກໍບໍ່ໄດ້. ອາໂກຍ ວ່າຊິໄດ້ປີ້ງຄັກໆ ວາສະໜາໄດ້ສ່ຳນີ້ນະ. ມັນຫາກິນຢູ່ເບື້ອງນັ້ນ ສອງໂຕນະ ຂ້ອຍເຫັນນະ ສອງໂຕ. ຂ້ອຍບອກເຈົ້າວ່າເຈົ້າຢູ່ຫັ້ນເດີ ຂ້ອຍຊິໄປຍິງກົບ. ບຶດໜຶ່ງແລ້ວຂ້ອຍເຫັນໂຕໜຶ່ງຢູ່ຫັ້ນ ໂຕໜຶ່ງຢູ່ນີ້. ເອົາ ຕາຫຍັງຄືບໍ່ໃຫຍ່ແທ້ ມາເບິ່ງ ໂອ້ຍ ຮ້ອນ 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 ມາເບິ່ງ ບໍ່ແມ່ນ ແມ່ນ. ຂ້ອຍກໍຕອກແລ້ວບັດນີ້ ສ່ອງໃດກໍບໍ່ເຫັນ ສ່ອງໃດກໍບໍ່ເຫັນ ມັນເຂົ້າມາລິບໆ ແລ່ນມາແລ້ວເຫັນຢູ່ພີ້ໂຕໜຶ່ງ. ຖືກບໍ່ຖືກ ຂ້ອຍກໍແນມໃສ່ເລົ້າເລີຍ. ມັນຢູ່ແຕ່ດົນ ມັນຈົນແປນມາເລີຍເນາະ ຄຸມເລີຍມັນຢູ່ນະ. ໂອ້ຍ ພີ່ນ້ອງເອີຍ ບໍ່ຮູ້ວ່າຊິພາດໄດ້ຈັ່ງໃດນີ້ ຍິງກົບກໍໄດ້. ໂຕໃຫຍ່ໂພດຍິງ. ຈັ່ງວ່າ ນີ້ ເມື່ອກີ້ນີ້ບໍ່ແຮງບໍ່ກ້າມຸກເຂົ້າ ນີ້ນະ ກຸດຈະເທົ່າໃດອັນນີ້ ຄົນມານີ້ນີ້ ນ້ຳບໍ່ ນີ້ ຖືກແນ່ນອນເລີຍເນາະ. ຖືກ ນ້ຳຈົນຫັກມາເລີຍ. ໂຕໜຶ່ງມັນຢູ່ຫວ່າງນີ້ ໂຕໜຶ່ງບໍ່ແຮງຍິງ. ໃຫຍ່ໂພດ ແລ້ວມັນຖືກ ແລ້ວມັນບໍ່ຕາຍ ຈົນນານຕາຍ ຈະໄປຕາຍບ່ອນອື່ນ. ຈັ່ງວ່າເດີ ບັດນີ້ ເຈັບໃຈຢູ່ພີ່ນ້ອງເອີຍ ເອົາບໍ່ຢູ່ PCP ນີ້ ບໍ່ແຮງນຳໄປຮອດພຸ້ນ ປະເລີຍ ສາວມອນນະ ແລ່ນເລີຍ ເຄື່ອງຂອງນີ້ກໍປະເລີຍ. ຍິງອີກບາດທີສອງຢູ່ພຸ້ນນັ້ນບໍ່ຖືກ ແລະມັນແລ່ນໄປແລ້ວ ບໍ່ແຮງກໍຢຸດ ບັດນີ້ເມື່ອຍແລ່ນແລ້ວ ມັນຢຸດຄືກັນ. ທີ່ຈິງແລ້ວມັນໄປບໍ່ໄດ້ແລ້ວ ມັນເປັນຮ່ອມຫ້ວຍນະ ຫຼືວ່າມັນລີ້ຢູ່ແຖວນັ້ນບໍ່ໄດ້ກໍບໍ່ຮູ້ ແຕ່ວ່າແຖວນັ້ນນະ ກຶນມັນກຶນແຮງອີ່ຫຼີແຖວຫ້ວຍນັ້ນ ແຕ່ບໍ່ແຮງສ່ອງເບິ່ງເບິດແລ້ວຈົນສຸດບໍ່ເຫັນ ບໍ່ຮູ້ຊິນຳແນວໃດຕໍ່ບັດນີ້ ໂຄດເສຍດາຍເລີຍພີ່ນ້ອງເອີຍ. ເອີຍ ອອກມາແຕ່ພີ້ນີ້ ມັນແລ່ນຕຳໃສ່ບໍ່ແຮງຢູ່ຫັ້ນເລີຍນີ້. ດີທີ່ສຸດທີ່ບໍ່ຖືກນ້ຳມັນນີ້ ຖືກນີ້ ຖືກຕາ ຖືກນີ້ ໂອ້ຍ. ເຂົາຕົກໃຈເລີຍ ເຂົາຢ້ານມັນພຸ່ງນ້ຳມາໃສ່ເຈົ້າ. ອັນນີ້ນະ ມັນແຕກບໍ່ ແບບ ຫຼືວ່າມັນຖືກຫຍັງວະ? ມັນກໍບໍ່ໄດ້ຫັກງ່າຍປານນັ້ນເນາະ. ອັນນີ້ກໍຖືກລູກປືນໝົດນີ້ເນາະ ນີ້ເນາະ ນີ້. ໂຕນ້ຳຂ້ອຍນະກໍແຕກໄດ້ນີ້. ແຕກບໍ່? ລູກປືນບໍ່ຈັກເນາະ. ອັນນີ້ນະ ຜູ້ຢູ່ໃນໂຕມັນ ອັນນີ້ນະ ປັກໃນໂຕມັນ. ແມ່ນໆ ແມ່ນໆ ໂຕແຫຼມໆນະ ຫຼືວ່າມັນພຸ່ງໃສ່ຫີນແລ້ວມັນແຕກບໍ່? ປ້າ ຄັນແມ່ນສຽບຫູ ສຽບຕາ ສຽບດັງນີ້ ພີ່ນ້ອງ ບໍ່ຄຸ້ມເລີຍ ອັນຕະລາຍ. ບໍ່ຄິດວ່າມັນຊິແລ່ນໃສ່ນະ ເພາະວ່າບໍ່ຮຽງກໍເອີ້ນສາວມອນ ມາພີ້ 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 ແລ້ວບໍ່ຮຽງກໍດັກບ່ອນທາງມັນອອກເລີຍ. ພໍດີສາວມອນມາແລ້ວ ບໍ່ຮຽງກໍເວົ້າວ່າ ຢູ່ຫັ້ນໂຕໜຶ່ງ ຢູ່ນີ້ໂຕໜຶ່ງ ມັນກໍແລ່ນໃສ່ບໍ່ທັນ ບໍ່ຮຽງກໍຕອກໃສ່ເລີຍ ຕັບ ສອງລູກບາດດຽວເລີຍ. ໂອ້ ຂ້ອຍເຫັນກັບຕາ ມັນແລ່ນມາຢູ່ ຂ້ອຍໝູບລົງນີ້. ອາດຈະເຫັນບໍ່? ເຫັນ. ເຫັນໂດດ ເຈົ້າກໍຕົກໃຈ ຄືຖືກເຈົ້າແຫຼະ. ໂອ້ຍ ປາກເກີບເລີຍ. ໃຫຍ່ເດ້ເນາະ. ບັກໃຫຍ່ໜຶ່ງ ເຫັນກັບຕາເລີຍ. ຂ້ອຍມາຮອດນີ້ ໄປດູໃຫ້ມັນແລ່ນອອກມາ ເຮົາກໍໝູບເຂົ້ານີ້ ກະຢ້ານ. ເບິ່ງຄົນມັນຢູ່ທາງໃນພີ້. ຕອນນີ້ຂຶ້ນມາຮອດກົກໄຮແລ້ວ ບໍ່ຮຽງລອງຍິງເບິ່ງບາງນ້ອຍໂຕໜຶ່ງ ບໍ່ຖືກ ບໍ່ເຫັນຖືກເລີຍນະ ມັນຢູ່ງ່າຍໃຫຍ່. ມື້ອື່ນຄ່ອຍມາດັກ ມາໃຫ້ ຍັງຫຼາຍຢູ່ ຍັງພໍຍິງຢູ່ມື້ອື່ນມື້ຮືນີ້. ສຸກດຳມາເລີຍນີ້ ມັນໃຫ້ຕິດກັບຫ້ວຍນີ້ ບໍ່ຂຶ້ນໄປໃຫ້ເຖິງ. ມື້ອື່ນຂຶ້ນມາດັກແຕ່ເຊົ້າ. ກັບ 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 ກັບ. ເມື່ອຍໄໝຄົນດີ? ພາສາວມອນມາລຳບາກພີ່ນ້ອງເອີຍ ໂດດຫີນໂດດຮ່ອງຢູ່. ກັບກ່ອນ ຫາກິນເຂົ້າກິນນ້ຳອາບນ້ຳກ່ອນ. ໃຫ້ເປັນຫຍັງ ມື້ອື່ນຂ້ອຍມາດັກ ບໍ່ວ່າຊິມາຫຼືບໍ່ ມື້ນີ້ມາຄ່ຳ. ຍັງເສຍດາຍແມ່ນຢູ່ພີ່ນ້ອງ ແຕ່ວ່າເຮັດແນວໃດ ເພິ່ນບໍ່ໃຫ້ກໍບໍ່ເປັນຫຍັງ ໄວ້ມື້ອື່ນເຊົ້າອີກ ເຮົາຍັງມີລາຍມືແກ່ຢູ່ ມື້ອື່ນ ແລ້ວກໍມື້ຮື. ຄັນວ່າເພິ່ນໃຫ້ກໍໄດ້ ຫວ່າງແລ້ວນີ້ມາພີ້ກໍບໍ່ພາດ ໄດ້ບາງນ້ອຍ ໄດ້ກະຮອກໝໍ ໄດ້ກະຮອກນ້ອຍ ນົກເປົ້າ ນົກກະໂດກ. ຕອນນີ້ບໍ່ຮູ້ວ່າຊິໄດ້ໃຫ້ສາວມອນໄດ້ຈັບໄດ້ປີ້ງຫຼືບໍ່. ລົງມາຮອດບ່ອນກະພາກັນອາບນ້ຳກ່ອນ ບໍ່ໄຫວ ມັນຮ້ອນ ກາງຄືນກະຍັງຮ້ອນ. ອາບນ້ຳແລ້ວກະຄືຊິພາກັນຂົ້ວກົບ ດັງໄຟປະແລ້ວກະອາບນ້ຳ ຂົ້ວກົບ. ສາ າວມອນວ່າແກງເອົາ ແກງກໍໄດ້ ຜັດກໍໄດ້ນະ ກົບ ແນວໃດກໍແຊບກົບ. ໄດ້ແຕ່ສອງໂຕ ເສຍດາຍໂຕໜຶ່ງບໍ່ໄດ້ ແຕ່ເສຍດາຍທີ່ສຸດກໍຄືໂຕເມັນນັ້ນແຫຼະພີ່ນ້ອງເອີຍ. ໂຕບັກໃຫຍ່ ບັກໃຫຍ່ສອງໂຕນະ. ບໍ່ຮຽງເສຍດາຍຢູ່ ບໍ່ໄດ້ຖ່າຍຄລິບຕອນມັນກະໂດດໃສ່ບໍ່ຮຽງນະ. ສາວມອນຈົນແບບປາກບໍ່ເປັນເລີຍນະ ຢ້ານນ້ຳມັນປັກ. ມັນກໍແລ່ນບໍ່ໄວຢູ່ ແຕ່ວ່າລົມນີ້ມັນຍາກ ຍິງໜ້າຈະຖືກແຕ່ຂົນມັນນັ້ນແຫຼະ ຖືກແຕ່ໜາມມັນນະ. ເສຍດາຍສຸດໆແລ້ວແຫຼະ ແຕ່ກໍຢ່າມັນ ເຮົາຍັງມີມື້ແກ້ໂຕຢູ່ ບໍ່ໄດ້ແນວນີ້ກໍໄດ້ແນວອື່ນ ຖ້າລຸ້ນມື້ອື່ນພຸ້ນແຫຼະ. ເຮົາເອົາກົບນີ້ເຜົາກ່ອນ ກົບນີ້ອຽນເຮົາເຜົາກ່ອນ ແລ້ວກະເຜົາບໍ່ແມ່ນວ່າໃຫ້ມັນສຸກ ເຜົາແບບພໍເອົາເມືອກມັນອອກຊື່ນະ ບໍ່ໃຫ້ມັນຂາວ. ເຮົາລ້າງຂູດອອກ. ກົບນີ້ກໍອອກຢູ່ ຄັນເລາະໄປມື້ນັ້ນກໍເປັນ 10 ພຸ້ນ ແຕ່ວ່າບໍ່ໄດ້ມື້ນັ້ນ. ອັນນີ້ຄ່ອຍຍິງຄ່ອຍໄປ. ບ່ອນເມັນນະກໍມີກົບຢູ່ຫັ້ນ. ມື້ນີ້ໄດ້ຍິງເບິດທຸກໂຕເລີຍ ແຕ່ວ່າໂຕໜຶ່ງນະບໍ່ຖືກ. ຄືບໍ່ແກງໄວ້ມາສອງໂຕເລີຍ? ຮະ? ເພິ່ນປີ້ງໄວ້. ແກງ ແກງ ແກງເນາະ. ກິນບໍ່ເບິດກໍກິນມື້ອື່ນອີກ. ຜັກເປັນຕອນເປັນຕອນນີ້ເນາະ. ບໍ່ເປັນຫຍັງ. ບໍ່ລ້າງເລີຍ. ໂອ້ຍ ວິຕາມິນ ວິຕາມິນ B1 B2. ແຕະສັງອະເລີຍ. ທີນລ້າງໝົດແລ້ວ. 12 ໂມງບໍ່ທັນນອນ ທັນກິນເຂົ້າ. ກໍຍັງວ່າຢູ່ ຄົນເຂົາຕື່ນເຮົານອນ. ຕອນໃຫຍ່ໄດ້ປະ? ຝາກໃຫ້ສາວມອນເຮັດກິນມື້ນີ້ ຄັນຈຳເປັນກະເຮັດເອງ. ອັນນີ້ພາແມ່ຄົວມາແລ້ວ. ມາເບິ່ງ. ເຮັດແນວໃດກິນໃຫ້? ຈັກຊິວ່າແນວໃດ ທັງຕົ້ມທັງແກງ. ທັງຄົວ. ນີ້ເດ້. ຫອມນີ້ໃຫ້ສາວມອນເຮັດ ແລ້ວກໍຫອມໜ້າຂ້ອຍຊິເຮັດແບບເປັນນີ້ ແລ້ວກໍຊິຮູ້ວ່າຜູ້ໃດເຮັດກິນແຊບ. ຊອຍເອົາເນາະ ບໍ່ມີສານ. ແມ່ນ. ຊອຍເອົາຈຶ່ງໄດ້ອະລ່ອຍ ອະລ່ອຍ. ປາດຳຄືເລີຍ. ບໍ່ຂູດ ມັນເປັນເອກະລັກ. 12 ໂມງບໍ່ທັນໄດ້ກິນເຂົ້າ. ຢ່າໄດ້ມາຄ່ຳໂພດ ຫາກິນບໍ່ທັນ. ໃສ່ມອງແລ້ວກໍຍາມກັບກໍບໍ່ເຫັນຖືກຈັກໂຕ. ບໍ່ສົນຊິຖືກໂຕນະເຮີ້ຍ ມັນລົມ ລົມແລ້ວກໍເດີນແຈ້ງນີ້. ຄືວ່າມາຮອດແລ້ວມາໂລດ ຄືຕອນນັ້ນກໍຍັງຮອດຕາເວັນຢູ່. ອັນນີ້ພັດເຮີນຳເຄື່ອງບໍ່ຫ່າງແດ່. ແມ່ນ ຮູ້ສຶກແບບຍັງບໍ່ແລ້ວຕື່ນເຕັ້ນເນາະ ແບບວ່າບໍ່ເຄີຍ ຂະໜາດຜູ້ບໍ່ໄດ້ເຮົາຍັງດີໃຈເນາະ. ແມ່ນ ບໍ່ເຄີຍແບບວ່າຊິຖືກເຊີໄພຣສ໌ແບບນີ້ຫັ້ນນະ ເຊີໄພຣສ໌ແບບຄັ້ງຍິ່ງໃຫຍ່ໃນຊີວິດເລີຍນະ ຄືບໍ່ພາງ ມັນໂຊກດີກວ່າໄດ້ຖືກເລກຖືກຫຍັງອີກ. ນີ້ແຫຼະ ອັນນີ້ເຂົາເຈົ້າເອີ້ນວ່າ ບຸນຫຼົ່ນທັບ. ອັນຄວາມດີທີ່ເຮົາເຮັດມານະ ກໍຍ້ອນຄວາມດີແຫຼະທີ່ໄດ້ນະ ເພາະວ່າເພິ່ນເຫັນດ້ວຍຄວາມດີຂອງເຮົາ ແລ້ວເພິ່ນກໍອີ່ດູຕົນສົງສານ ວ່າບຸນຫຼົ່ນທັບ ຫຼົ່ນທັບກໍແມ່ນໄດ໋. ໃນຫັ້ນນັ້ນບໍ່ແມ່ນຮອດ 20 30 ລາຍການພຸ້ນບໍ່ຈັກ. ຫຼາຍ ຫຼາຍອີ່ຫຼີ. ສາມຄົນແກະ ສາມຄົນແກະ ພໍ່ຈົນອຶ້ງແນ່ ບໍ່ແປງຕັ້ງໂຕະໃຫ້ພໍ່ເລີຍຂ້ອຍກະ. ມີມະເຂືອ ມີໝາກເຜັດເນາະ ໝາກເຜັດຈີ່ ໝາກເຜັດຈີ່ ແລ້ວກໍມະເຂືອ ຫົວສີໄຄ ໝາກເລັ່ນ ຊິໃສ່ຜັກຂະແຍງນຳໄດ໋ ຜັກຂະແຍງນຳ. ອັນນີ້ຄືເອີ້ນວ່າວັດຖຸດິບກໍແມ່ນເນາະ ວັດຖຸດິບ ວັດຖຸດິບ. ມະເຂືອກໍມະເຂືອແມ່ເຖົ້າ ມະເຂືອແມ່ເຖົ້າ ໝາກເຜັດ ໝາກເຜັດແມ່ເຖົ້າ ໝາກຖົ່ວແມ່ເຖົ້າ ໝາກເລັ່ນບໍ່ແມ່ນ. ຈັກຄືຊິເອີ້ນວ່າຫຍັງແລ້ວເນາະ. ໂອ້ ພ້າໃຫຍ່ອີ່ຫຼີ ຢ່າມັນ ໄຟແຮງອີ່ຫຼີ ລຸງຈອນນີ້ນີ້ ມາເຊີໄພຣສ໌. ປ້າ ສອງຄົນກິນຄືຫຼາຍແທ້. ຖ້າກົບສຸກກ່ອນຈຶ່ງໃສ່ ແມ່ນລະວະ? ໃສ່ແຕ່ດຽວນີ້ລະ ຈະມັນຊິບໍ່ເຜັດໂພດບໍ? ແລ້ວແຕ່ຜູ້ຈັດ ບໍ່ຂັດໃຈຜູ້ຂໍ. ຈະຜັກຂະແຍງແດ່ ຜັກບົ່ວ ຜັກຫອມ ບໍ່ມີຜັກອີ່ຕູ່ຊື່ໆ ພໍດີໃສ່ຜັກອີ່ຕູ່ອີກ. ໃສ່ໃຫ້ໝົດເລີຍ. ເຂົາເອີ້ນແນວໃດນີ້ນະ? ແກງກົບ ແກງວະ? ເອີ້ນແກງຫັ້ນແຫຼະ. ສຳປະປິດ ສຳປະພັດ ຂ້ອຍຮູ້ວ່າແຊບແນ່ນອນ ເພາະດຽວນີ້ຂ້ອຍຢາກເຂົ້າແຮງ. ແຊບບໍ່? 12 ໂມງປາຍແລ້ວພີ່ນ້ອງເອີຍ ບໍ່ທັນໄດ້ກິນເຂົ້າ ຊິບໍ່ຢາກຈັ່ງໃດ. ມື້ນີ້ກິນເຂົ້າແຕ່ເທື່ອດຽວ ເພາະວ່າບ່າວຮຽງກະຄືຕາມນັ້ນແຫຼະ ຕື່ນແຕ່ເຊົ້າແລ້ວບ່າວຮຽງກະລົງໄປເມືອງເຊໂປນ ໄປເອົາເງິນທີ່ FC ເພິ່ນຢາກຖວາຍທາງວັດ ແຕ່ວ່າຍາຄູບໍ່ຢູ່ ກໍເລີຍບໍ່ໄດ້ໄປຖວາຍມື້ນີ້ ອອກຈາກປ່າພຸ້ນແຫຼະ. ແລ້ວກໍຄືເອົາເຄື່ອງໃຫ້ບ່າວພາງ ເຄື່ອງນະມັນຫຼາຍແຮງອີ່ຫຼີ ກັບມາເມືອງນອງ ເອົາເຄື່ອງບ່າວພາງອີກກໍເຕັມກັດທາງໜ້າ ທາງໜ້ານະ ໃນເບາະລົດກໍເຕັມ ໃນກະຕ່າກໍເຕັມ ຊາວມອນຈົນຢາກຕົກລົດຫຼາຍເທື່ອ ເຄື່ອງມັນຫຼາຍ. ໂທຫາບ່າວພາງກໍບ່າວພາງບໍ່ຢູ່ນະ ບ່າວພາງໄປວຽກ ໂທຫາອ້າຍອີກບັດນີ້ ຮູ້ວ່າບ່າວພາງໄປຂຸດຢາງບົວ ກໍເລີຍໃຫ້ລາວມາ. ຕອນນີ້ກະຊິກິນເຂົ້າ ກິນເຂົ້າແລ້ວກໍພາກັນນອນແລ້ວບັດນີ້. ຊ່ຳຊິກິນ ກົບກັບກົບຄູ່ເດ້ບັດນີ້ ຜົວເມຍ. ເປັນເວົ້າເຈົ້າ. ເອົາກົບຄູ່ໄຂ່ໄດ້ນະ ດຳໆນະ. ຄັ້ງແລກໃນຊີວິດອີ່ຫຼີບໍ່ ໄປຫາຈັບຂຽດຈັບກົບແບບນີ້? ຄັ້ງແລກ. ເອີ ເກືອບໄດ້ແມ່ນເນາະ ເກືອບໄດ້ແມ່ນ. ກິນຢູ່ຫັ້ນບໍ່? ນີ້ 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 ມາເດີພີ່ນ້ອງ ມາກິນເຂົ້າຮອບສອງ ກິນຕອນແລງເອົາພີ່ນ້ອງເອີຍ. ກິນຕອນເຊົ້າແມ່ນພຸ້ນ ກິນຢູ່ເຮືອນຊາວມອນພຸ້ນແຫຼະ ບໍ່ແມ່ນເຊົ້າໃດ 12 ໂມງ ກິນເຂົ້າເຊົ້ານັ້ນ ເພາະວ່າຕອນເຊົ້າກິນເຂົ້າປຽກ ກິນຝີມືສາວມອນ. ຂ້ອຍກິນຢູ່ເມືອງໜອງ. ນີ້ໄຂ່ເຮີ້ຍ ລອງກິນໄຂ່. ກິນໂລດ. ແຊບບໍ່? ເຜັດ. ສຸດຍອດອີ່ຫຼີຄວາມເຜັດນີ້. ປາດ ເຜັດ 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 ທັງເຜັດທັງຮ້ອນ. ແຊບອີ່ຫຼີ. ມາເດີ ມາກິນນຳກັນ. ໄຂ່ກົບນີ້. ແຊບອີ່ຫຼີ. ກິນເຂົ້າຮອບດຶກ ຊິບໍ່ໃຫ້ຕຸ້ຍຈັ່ງໃດ? ສາວມອນຈັກໂລລະ? 48. 48. ຊິໄດ້ກິນກັບບັດນີ້ແຫຼະ ກິນລົງຄອຍ. ເປັນໂອ່ງຕົວນັ້ນນະ. ສັ້ນໆຊະ. ສູງຄືເຂົາກະໄຄແນ່. ໄປຢືດປະ. ໄປຢືດ ຢືດແຂ້ງຢືດຂາ. ປາ ກັນ 51 52 ນີ້ກະພໍແຫ້ງແລ້ວໄດ໋. ອຸຍລຸຍ. ບໍ່ມີເຄື່ອງນຸ່ງ. ສຽງພັດລົມ ຂໍອະນຸຍາດນັ່ງຍອງໆ ເອົາ. ໄດ້ຕັງ. ໄດ້ແລ້ວ. ເກືອບເຮັດໄດ້ຊີ້ນແຫ້ງເນາະ ເກືອບໄດ້ຊີ້ນແຫ້ງໄປຝາກພໍ່ເຖົ້າແມ່ເຖົ້າ ໄດ້ເບິດສອງໂຕ ປາ. ແບບຟັນເລີຍ. ແລ່ນຜ່ານໜ້າດິດໆ. ເຈົ້ານະເຫັນເຕັມໆເນາະ. ເຫັນ ພໍດີຂ້ອຍຄຶດໄປຮອດເດ້ ຈະງອກມາໃສ່ຂ້ອຍ ພໍດີໂຕນັ້ນກະແລ່ນອອກມາ ຂ້ອຍກະປົດເກີບກະແລ່ນຂຶ້ນໄປລີ້ຢູ່ນັ້ນ. ຂ້ອຍຢ້ານ ຕອນຕຳເຈົ້າ ຂ້ອຍຄຶດເຈົ້າເຈັບແຫຼະ ເພາະວ່າຂ້ອຍເຫັນໃນໂທລະທັດວ່າ ອັນນັ້ນ ນ້ຳມັນຫັ້ນນະ ມັນພຸ່ງໃສ່ເດ້. ໃຄແຕ່ບໍ່ ເອົາໄປເອົາມາບໍ່ໄດ້ກະຢ່າເນາະ ຂ້ອຍບໍ່ບາດເຈັບນະ. ຄືປັກເຂົ້າຄືເຈັບແສບຂະໜາດເລີຍ ມັນແຫຼມເດ້. ໂຊກດີອີ່ຫຼີ. ມັນກະຕົກໃຈ ມັນບໍ່ທັນພຸ່ງໃສ່ຫົວ. ໄຂ່ຄືບໍ່ກິນໄຂ່ນີ້? ບໍ່ມັກ. ຜູ້ຍິງຕຸ້ຍເຂົາເອີ້ນວ່າ ວ່າຜົວລ້ຽງດີ. ແມ່ນບໍ່? ໃຜແນ່? ຜູ້ຍິງຕຸ້ຍ ຜູ້ຍິງອ້ວນ. ການເອີ້ນ ການເຮົາທວງເຂົາ ຫຼືວ່າເຮົາເອີ້ນເຂົານີ້ມີສອງແບບ. ແບບໃດ? ແບບໜຶ່ງເຮັດໃຫ້ໝູ່ບໍ່ພໍໃຈ ແບບໜຶ່ງເຮັດໃຫ້ໝູ່ພໍໃຈ. ແບບໃດ? ສົມມຸດວ່າໝູ່ເຈົ້າຈະເຫັນ ເຮີ້ຍ ບໍ່ໄດ້ເຫັນໂຕດົນແລ້ວ ດຽວນີ້ອ້ວນຂຶ້ນເນາະ ທຳມະດາເດ້. ບໍ່ ຢາກຮ້າຍແດ່ ບໍ່ຢາກຮ້າຍແດ່. ມາເຫັນ ປາດ ເຮີ້ຍ ມຶງຄືຕຸ້ຍແທ້. ເຈົ້າລອງຄິດເບິ່ງສອງຄຳນີ້ ອັນໃດຄັກກວ່າ ບໍ່ຄັກກວ່າ? ກັບເວົ້າ ເອີ ດຽວນີ້ມີນ້ຳມີນວນເນາະ ໂຕເນາະ ບໍ່ໄດ້ເຫັນດົນ. ນີ້ທຳມະດາ. ກິນເຂົ້າກະມີແຕ່ພັກຜ່ອນ ມື້ອື່ນເຊົ້າແລ້ວບໍ່ຮຽງຊິຂຶ້ນໄປດັກຢູ່ກົກໄຮ ໄປກະພຸ້ນແຫຼະ ຈົນແຈ້ງພຸ້ນແຫຼະຈັ່ງໄປ ເພາະປະສາວມອນບໍ່ໄດ້. ອີ່ມຄັກອີ່ມແນ່ພີ່ນ້ອງເອີຍ. ເປັນຄັ້ງແລກຂອງປີເລີຍທີ່ໄດ້ກິນແກງກົບ ໄດ້ກິນເມນູກົບ. ກົບນີ້ເປັນອາຫານໜຶ່ງທີ່ແຊບ ແຕ່ກ່ອນນີ້ບໍ່ຮຽງບໍ່ໄດ້ກິນກົບເດ້ ບໍ່ກິນພວກນີ້ ເພາະວ່າຄືເຮົາຢູ່ໃນຄອບຄົວໃດທີ່ວ່າເພິ່ນບໍ່ພາກິນ ເຮົາກໍບໍ່ກິນ ບໍ່ວ່າຈະເປັນກິນດິບ ຈະບໍ່ກິນເລີຍ ແລະ ແປ້ງນົວບໍ່ຮຽງກໍບໍ່ມັກ ແລະ ພວກກົບກໍບໍ່ກິນ. ອັນໃດທີ່ແມ່ບໍ່ພາກິນ ບໍ່ຮຽງກໍບໍ່ກິນ. ແຕ່ເຮົາໄປຢູ່ໃນກຸ່ມຄົນອື່ນ ຫຼືເຮົາໄປຢູ່ໃນຄອບຄົວອື່ນນັ້ນ ເຫັນເພິ່ນກິນ ເຮົາກໍກິນໄປຕາມ. ມາກິນໄປກິນມາ ແຊບ ເຮັດແນວໃດກໍແຊບ. ບັດນີ້ກໍເລີຍແບບຕິດມັກແບບນີ້ ຄືເລືອດແປງກໍກິນດຽວນີ້ ແລ້ວກໍຂອງດິບຂອງຫຍັງບໍ່ຕິ ຂໍແຕ່ໄດ້. ມັນຕິດນຳບ່ອນສັງຄົມອື່ນ ໄປຢູ່ບ່ອນອື່ນ ຢູ່ໃນເຮືອນນະບໍ່ຄ່ອຍກິນ. ມັນເປັນແບບນີ້ ກໍຖືວ່າແລ້ວແລງພີ່ນ້ອງເອີຍ. ບໍ່ໄດ້ແລ້ວແລງເດ້ ຊິແລ້ວເຊົ້າແລ້ວຕອນນີ້ ຊິຮອດ 1 ໂມງແລ້ວ. ກະພັກຜ່ອນກ່ອນພີ່ນ້ອງເອີຍ ມີແຕ່ມື້ອື່ນເຊົ້າພຸ້ນແຫຼະ ຄ່ອຍວ່າກັນໃໝ່ ແລ້ວກະລອງໄປລຸ້ນໃນຕອນເຊົ້າວ່າຊິໝານຫຼືບໍ່ ຊິແກະໂຕໄດ້ຫຼືບໍ່ ຊິເຈີຊິພໍ້ບໍ່ສັດໃຫຍ່ເຂົ້າມັງໄຮນັ້ນ. ສຳລັບຄລິບນີ້ໄປກ່ອນພີ່ນ້ອງ ບາຍ.